ໂດຍ ສະບາຍດີ, ມື້ນີ້ເຮົາຊິມາແນະນຳກ່ຽວກັບການຕັ້ງຄ່າ Wi-Fi ປຣິນເຕີ ຕໍ່ຈາກວິດີໂອໂຕແລ້ວເນາະ. ຄືບັນຫາກໍຄືເວລາເຮົາກົດເຊັດຄ່າ Wi-Fi ແລ້ວຄ່າ Wi-Fi ມັນບໍ່ປ່ຽນ, ໃຫ້ເຮົາມາກົດອັບເດດເຟີມແວ. ດຽວຊິມາສອນວິທີການອັບເດດເຟີມແວ ໂດຍການໃຊ້ໂປຣແກຣມເນາະ. ສັງເກດວ່າເວລາເຮົາກົດເຊັດ ປຣິນເຕີມັນຈະປຣິນອອກມາເປັນຊື່ Wi-Fi ໂຕໃໝ່ເນາະ, ແຕ່ວ່າຖ້າມັນບໍ່ປຣິນອອກມານະ ໃຫ້ໃຊ້ໂປຣແກຣມໂຕນີ້ໃນການອັບເດດ. ໂດຍ ໂຕນີ້ຈະເປັນໂປຣແກຣມສະເພາະສຳລັບການອັບເດດໂດຍສະເພາະ. ໂດຍ ໃຫ້ເປີດໂປຣແກຣມໂຕນີ້ຂຶ້ນມາເນາະ ແລ້ວກວດເຊັກເບິ່ງວ່າປຣິນເຕີເຮົາເຊື່ອມຕໍ່ກັບ USB ແລ້ວກະມີໄຟໂຕນີ້ເນາະ, ເພາະວ່າໃນລະຫວ່າງການອັບເດດບໍ່ໃຫ້ໄຟຫຼຸດ ຫຼືວ່າສາຍ USB ຫຼຸດເນາະ, ມັນຊິເຮັດໃຫ້ບອດຂອງປຣິນເຕີຂອງເຮົາເສຍຫາຍ ຫຼືວ່າປຣິນເຕີເຮົາເພເລີຍເນາະ. ໂຕນີ້ຄວນລະວັງ ຫຼືວ່າໃຫ້ຊ່າງຜູ້ຊ່ຽວຊານເພິ່ນອັບເດດໃຫ້ເນາະ. ສຳລັບໂຕນີ້ເນາະ ໃຫ້ກົດເຂົ້າມາຄຳວ່າ Debug ຫຼັງຈາກເປີດໂປຣແກຣມຂຶ້ນມາເນາະ, ແລ້ວເລືອກພອດທີ່ເຮົາຕ້ອງການອັບເດດໂຕນີ້ໃຫ້ເປັນ USB. ໂດຍ ເມື່ອເລືອກພອດໂຕນີ້ຮຽບຮ້ອຍແລ້ວ ສັງເກດເບິ່ງໂຕນີ້ມັນຈະຂຶ້ນເປັນຮູບໄດເວີຂອງປຣິນເຕີຂອງເຮົາເນາະ, ໂຕນີ້ມັນຈະເປັນຊື່ຍາວໆ. ຫຼັງຈາກນັ້ນໃຫ້ກົດເຂົ້າມາທີ່ຄຳວ່າໂປຣແກຣມໂຕນີ້ເນາະ, ກົດເຂົ້າມາທີ່ໂປຣແກຣມ, ເຮົາກໍໄປເລືອກເອົາໂຕພອດທີ່ເຮົາຕ້ອງການອັບເດດຄືເກົ່າເນາະ. ຄືໂຕນີ້ໃຫ້ກົດຄຳວ່າ USB ໂດຍໃຫ້ຂຶ້ນໂຕນີ້ ເພາະວ່າປຣິນເຕີກັບຄອມຂອງເຮົາເຊື່ອມຕໍ່ຜ່ານສາຍ USB ເນາະ. ຫຼັງຈາກນັ້ນໃຫ້ໄປເລືອກເຟີມແວໃນການອັບເດດ ໂດຍການກົດຄຳວ່າ Select ໂຕນີ້ເນາະ, ກົດ Select ປຶບ ໂຕນີ້ເປັນເຟີມແວຂອງປຣິນເຕີເນາະ. ໂດຍ ຫຼັງຈາກກົດໄດ້ເຟີມແວມາຮຽບຮ້ອຍເນາະ, ໂຕນີ້ສັງເກດວ່າກ່ອນໜ້ານີ້ມັນຈະເປັນເຟີມແວອັນເວີຊັນເກົ່າຂອງມັນ, ຊຶ່ງມີບັນຫາໃນການເຊັດ Wi-Fi ໃຫ້ກັບປຣິນເຕີ ຫຼືວ່າມັນເຊັດ Wi-Fi ຍາກເນາະ, ແລ້ວເຮົາຈະມາອັບເດດເປັນໂຕໃໝ່ໂຕນີ້. ໂດຍ ສັງເກດເບິ່ງໄຟທີ່ປຣິນເຕີໂຕນີ້ມັນຈະຂຶ້ນມາເນາະ, ແຕ່ເວລາເຮົາກົດອັບເດດ ໄຟໂຕນີ້ຈະດັບລົງເອງ, ບໍ່ໃຫ້ຕົກໃຈ ຫຼືວ່າຖອດສາຍ ຫຼືປິດເປີດໃໝ່ເນາະ. ໂດຍ ໃຫ້ກົດຄຳວ່າອັບເດດເລີຍບາດນີ້. ກົດອັບເດດປຶບ ໄຟໂຕນີ້ມັນຈະດັບລົງເອງ ແລ້ວກະຈະມີເປີເຊັນແລ່ນຂຶ້ນມາ. ໂດຍ ແລະ ໃຫ້ລໍຖ້າຈົນກວ່າເຄື່ອງອັບເດດເຕັມ 100% ເນາະ. ໂດຍ ຫຼັງຈາກອັບເດດແລ້ວ ປຣິນເຕີເຮົາຈະຣີບູດໂຕເອງ ແລ້ວກະໄຟໂຕນີ້ມັນຊິຂຶ້ນມາເອງ. ໂດຍ ໂຕນີ້ໃຊ້ເວລາບໍ່ດົນເນາະ. ຫຼັງຈາກນັ້ນໃຫ້ກົດປິດເຄື່ອງ, ກົດປິດເຄື່ອງ ແລະ ກົດຟີດຄ້າງໄວ້ ໂຕນີ້ຄ້າງໄວ້ເນາະ ເພື່ອປຣິນເທສອີກເທື່ອໜຶ່ງ. ໂດຍ ໂຕນີ້ເປັນເຟີມແວໂຕໃໝ່ທີ່ເຮົາອັບເດດແລ້ວເນາະ. ໂດຍ ອັນນີ້ຈະເປັນເຟີມແວໂຕເກົ່າເນາະ. ໂດຍ ໂດຍ ຖ້າມັກວິດີໂອນີ້ຈັ່ງໃດກະຝາກຕິດຕາມເປັນກຳລັງໃຈ ກົດ Subscribe ໃຫ້ແດ່ເດີ.